ສະບາຍດີນ້ອງເນາະ, ມື້ນີ້ເຮົາມາເຮັດວິດີໂອເນາະ, ຖືວ່າສົ່ງເຄື່ອງໃຫ້ລູກຄ້າເນາະ ຢູ່ທາງໄຊຍະບູລີເນາະ. ໂຕນີ້ເພິ່ນສັ່ງນຳເຮົາເນາະ, ໂຕນີ້ເປັນເຕີມີລາຕໍເນາະ ຫຼືວ່າ MC ເນາະ. ຢູ່ໃນນີ້ເນາະ ລາຄານີ້ເນາະ ຫຼືວ່າເພິ່ນສັ່ງຄົບຊຸດເນາະ, ຄົບຊຸດຖືວ່າລາຄາ 13 ລ້ານເນາະ. ສ່ວນລາຍລະອຽດຂອງປືນເນາະ ຖືວ່າເຕີມີໂຕນີ້ເນາະ ຖືວ່າໃສ່ຖັງຄາບອນເນາະ, ແລ້ວກະເລົາເປັນເລົາ AM8 ເນາະ, ຖືວ່າເກັບສຽງເປັນສາມເຟສເນາະ, ແລ້ວກະກ້ອງເປັນກ້ອງ BSA ເນາະ. ລາຄາ 13 ລ້ານ ມັນຈະມີສູບ ເປັນສູບກາງເນາະ, ສູບກາງປີນພັບໄດ້, ແລ້ວເຮົາຈະແຖມຊຸດສ້ອມໃຫ້ເນາະ. ອັນນີ້ເປັນຊຸດສ້ອມ ແລ້ວແຖມລູກປືນກັບໜຶ່ງ 300 ລູກເນາະ. ຖືວ່າປືນບ້ອງນີ້ເນາະ ຖືວ່າມີລູກຄ້າແລ້ວເນາະ, ລູກຄ້າເພິ່ນຈອງແລ້ວ. ຕອນນີ້ເຮົາມາຣີວິວເນາະ, ຣີວິວວິດີໂອ ຫຼືວ່າມາຖ່າຍວິດີໂອຣີວິວກ່ອນສົ່ງເຄື່ອງໃຫ້ລູກຄ້າເນາະ. ຈະມີໂມ່ ໄລຍະຫວັງຜົນໂຕນີ້ແມ່ນ 70 ຫາ 80 ແມັດ, ເຮົາຝາໂອອິຊິ ເຮົາຮັບປະກັນໃຫ້ເນາະ. ຖືວ່າເຮົາໄດ້ສູບລົມສູບຫຍັງໝົດແລ້ວເນາະ ໃຫ້ລູກຄ້າເນາະ, ຖືວ່າໂຕນີ້ເຮົາເທສຮຽບຮ້ອຍແລ້ວ ກ່ອນສົ່ງໃຫ້ລູກຄ້າເນາະ. ລູກຄ້າເພິ່ນທາງໄຊຍະບູລີສັ່ງເນາະ, ຖືວ່າປືນບ້ອງນີ້ເຮົາເທສຫຍັງຮຽບຮ້ອຍເບິດເນາະ. ຄືລູກຄ້າຫຼາຍຄົນເນາະ ເຄີຍແຊັດມາຖາມເຮົາເນາະ ວ່າມີລຸ້ນນີ້ລຸ້ນນັ້ນບໍ່, ຖືວ່າເຄື່ອງເຮົາມີຄົບເນາະ, ຖືວ່າບໍ່ວ່າແຕ່ MC ເນາະ, ມີ MC K2 Tactical Top A ເນາະ ແລ້ວກໍຟັກຕໍ ຖືວ່າມີເນາະ, ທາງຮ້ານເຮົາມີ ນອກຈາກເຕີມີລາຕໍນີ້ເນາະ. ສ່ວນເບີຮ້ານເນາະ ທ່ານໃດສົນໃຈແມ່ນຕິດຕໍ່ມາທາງເບີນີ້ເນາະ, ເບີ WhatsApp 020 ເນາະ 919 72575. ອັນນີ້ແມ່ນເບີທາງຮ້ານເຮົາເນາະ. ຖືວ່າເຮົາກໍຂອບໃຈເນາະ ລູກຄ້າເນາະ ທີ່ເພິ່ນໄວ້ໃຈ ແລ້ວກໍເຊື່ອໝັ້ນເຮົາ ສັ່ງເຄື່ອງນຳເຮົາເນາະ. ບໍ່ວ່າຈະເປັນລູກຄ້າເກົ່າ ຫຼື ລູກຄ້າໃໝ່ເນາະ, ຖ້າແມ່ນລູກຄ້າເກົ່າເນາະ ເຮົາກໍຂອບໃຈເນາະ. ຖືວ່າຖ້າທ່ານໃດເປັນລູກຄ້າໃໝ່ ກໍຝາກຕິດຕາມເນາະ ໃນຊ່ອງ YouTube ເນາະ. ເຮົາຈະເຮັດວິດີໂອ ບໍ່ວ່າຈະເປັນວິດີໂອຂາຍເຄື່ອງ ຫຼືວ່າວິດີໂອສົ່ງເຄື່ອງໃຫ້ລູກຄ້າເນາະ. ຖ້າລູກຄ້າທ່ານໃດເນາະສົນໃຈ ບໍ່ວ່າຈະສັ່ງເປັນຊຸດເນາະ ສະເພາະແຍກອາໄຫຼ່ຂາຍເຮົາກໍມີເນາະ, ບໍ່ວ່າຈະເປັນເນາະ ຊຸດຍິງເນາະ ຫຼືວ່າເລົາ ກ້ອງ ສູບເນາະ ລູກປືນ ທຸກຢ່າງຖືວ່າຮ້ານເຮົາມີຂາຍເນາະ. ຖ້າທ່ານໃດສົນໃຈ ຕິດຕໍ່ມາທາງເບີທີ່ເຮົາແຈ້ງນີ້ເນາະ, ເປັນເບີ WhatsApp ຂອງຮ້ານເນາະ ນີ້ເນາະ. ແມ່ນຕິດຕໍ່ມາທາງເບີນີ້ເນາະ. ສ່ວນລູກຄ້ານະຄອນຫຼວງເນາະ ສາມາດກວດເຄື່ອງກ່ອນຈ່າຍເງິນໄດ້ເນາະ. ຖ້າເປັນຕ່າງແຂວງ ເຮົາເອົາເຄື່ອງໄປຝາກ ແມ່ນຝາກທາງລົດເມເນາະ, ຝາກແລ້ວຕ້ອງໄດ້ໂອນເດີລູກຄ້າ. ສ່ວນຫຼາຍລູກຄ້າຫຼາຍຄົນເນາະ ສ່ວນຫຼາຍມັກແຊັດມາຖາມວ່າມີເກັບປາຍທາງບໍ່. ຖ້າລູກຄ້າຕ້ອງການໃຫ້ເຮົາເກັບປາຍທາງ ແມ່ນນັດຮັບເຄື່ອງຢູ່ນະຄອນຫຼວງ. ຖ້າຮັບເຄື່ອງຢູ່ນະຄອນຫຼວງ ແມ່ນເຮົາສາມາດໃຫ້ເກັບປາຍທາງໄດ້ເນາະ. ອັນນີ້ກໍຂອບໃຈທາງລູກຄ້າທາງໄຊຍະບູລີເນາະ ທີ່ເພິ່ນເຊື່ອໝັ້ນເນາະ ມາສັ່ງນຳເຮົາອີກເນາະ. ຂໍຂອບໃຈ.